ນີ້ຄືຢາປິ່ນປົວມົດລູກອັກເສບເນາະ ແກ້ອາການເຈັບທ້ອງນ້ອຍຈ່ອງສາຍແອວ. ຖ້າຜູ້ໃດມີອາການເຈັບທ້ອງນ້ອຍຈ່ອງສາຍແອວ ເກີດມີການເຈັບທ້ອງນ້ອຍເນາະ ເກີດມີການຕົກຂາວ ຊຳເຮື້ອບໍ່ເຂົ້າອູ່. ນອກຈາກນັ້ນຍັງເປັນຢາຟອກເລືອດ ເຮັດໃຫ້ປະຈຳເດືອນມາປົກກະຕິ ແລະກະແທນການຢູ່ໄຟໄດ້ເນາະ ເປັນຢາສະຕີ ເຈັບທ້ອງນ້ອຍຈ່ອງສາຍແອວ ເປັນພັງຜືດນຳປາກມົດລູກ ຕົກຂາວລົງຂາວເນາະ ຫຼືວ່າມີເຊື້ອມະເຮັງໃນມົດລູກ ຢ່າລືມເອົາຢາຊະນິດໄປຕົ້ມດື່ມເດີພີ່ນ້ອງເດີ. ພ້ອມທັງເປັນຢາຟອກເລືອດ ເຮັດໃຫ້ປະຈຳເດືອນປົກກະຕິເນາະ ເປັນຕົກຂາວ ເຊື້ອເຫັດ ເຊື້ອລາໃນປາກຊ່ອງຄອດ ເຈັບທ້ອງນ້ອຍຈ່ອງສາຍແອວ ມົດລູກຢ່ອນຍານ ຢ່າລືມໃຫ້ພີ່ນ້ອງນຳໃຊ້ຢາຊະນິດນີ້ເອົາໄປລອງຕົ້ມດື່ມເດີພີ່ນ້ອງເດີ. ສາມາດປິ່ນປົວໃຫ້ຫາຍຂາດໄດ້ເນາະ ເຈັບທ້ອງນ້ອຍຈ່ອງສາຍແອວ ມະເຮັງມົດລູກ ຕົກຂາວລົງຂາວ ເຊື້ອເຫັດ ເຊື້ອລາໃນປາກຊ່ອງຄອດ ປະຈຳເດືອນປົກກະຕິ ຢ່າລືມໃຊ້ຢາຊະນິດນີ້ ຖືວ່າເຫັນສັບພະຄຸນດີເນາະ ເປັນຢາສະໝຸນໄພອອກແກນິກເນາະ. ວິທີນຳໃຊ້ ໜຶ່ງຊອງໃສ່ນ້ຳ 2 ຫາ 3 ລິດ ຕົ້ມໄດ້ 2 ຫາ 3 ເທື່ອ ຈະດື່ມອຸ່ນຫຼືດື່ມເຢັນກໍໄດ້ເນາະ.